ສະບາຍດີ ສະບາຍດີທຸກຄົນ. ກະຖືວ່າສັນຍະລັກຂອງວັດບໍ່ນາງົວເນາະ ເປັນວັດ ເປັນງົວໃຫຍ່ ງົວອຸສຸກລາດ ເພື່ອເປັນສັນຍະລັກໜຶ່ງຂອງຍາພໍ່ ທີ່ເປັນຜູ້ກໍ່ສ້າງຕັ້ງວັດ ແລ້ວກະຮັກສາສາສະໜາ. ຈາກນັ້ນກໍມີງົວໃຫຍ່ ເປັນງົວໃຫຍ່ສົມຄວນນະ ເອີ້ນວ່າງົວອຸສຸກລາດເນາະ ງົວໃຫຍ່ ງົວໃຫຍ່ສົມຄວນ ອຸສຸກລາດ. ຈາກນັ້ນກໍມາກໍຍັງມີຍາພໍ່ນີ້ ທີ່ເປັນຜູ້ສ້າງຕັ້ງວັດບໍ່ນາງົວ ໃຫຍ່ພໍສົມບູນ ເປັນສັນຍະລັກວ່າໃຫ້ຫຼາຍຄົນ ເຮົາຮູ້ຫຼາຍຄົນເຫັນເນາະ. ໃຫຍ່ນີ້ ສ່ຳນີ້ສາກ່ອນ ບາຍບາຍ.